ສຳບາຍດີພໍ່ແມ່ພີ່ນ້ອງ, ພໍ້ຂ້ອຍແລ້ວເດີ ຕອນເຊົ້າມື້ນີ້. ນີ້ຊິມານຳສະເໜີເມນູປົ່ນປາຄໍ່ເນາະ, ປາຄໍ່ເຫຼືອອີກຕົວໜຶ່ງ ເພາະວ່າຊື້ມາສອງໂຕເດ້. ມື້ວານແກງໃສ່ບັກບວບແຊບໆ, ມື້ນີ້ກໍໄດ້ເອົາມາປົ່ນກິນກັບໝາກເຂືອນີ້. ຊິລວກຜັກແບບຫຼາຍໆເນາະ ກິນນຳ. ນີ້ ອັນນີ້ຜັກກາດຈອງ ຊິມີຜັກມະຫານຳ ຫຼືວ່າມະລະຂີ້ນົກແບບເກີດທຳມະຊາດ ເພິ່ນໄປເກັບເອົາມື້ວານ ແຕ່ວ່າບໍ່ໄດ້ຖ່າຍເນາະ ເພາະວ່າໄປເກັບຢູ່ຂ້າງໂຮງງານນີ້ແຫຼະ ມັນເກີດເອງ ເປັນປູນເລີຍ ແຕ່ວ່າກໍເກີດເອງເຊີຍຢູ່. ດຽວເຮົາຊິທຳການລ້າງກ່ອນເນາະ ໃສ່ໃບບັກຂາມທີ່ເກັບມາ ຕົ້ມໃສ່ໃບບັກຂາມສຸກໆ. ນີ້ ຜັກມະລະຂີ້ນົກເຂົາເກັບມາງາມໆ ນີ້ ຍອດມັນໃຫຍ່ໆ. ນີ້ຜັກໂຫມມາເກັບມາແຕ່ດົນເລີຍ ກິນບໍ່ທັນ ເປື່ອຍເບິດ ແຕ່ວ່າກໍກິນໄດ້ຢູ່ເນາະ ໄດ້ລ້າງໄປລວກ ເພາະວ່າຜັກທຳມະຊາດ. ນີ້ ງາມຂະໜາດ ເຄືອດຽວມາລວກ ແຕ່ວ່າຜັກອັນນີ້ລວກທີຫຼັງເນາະ ຖ້າລວກກ່ອນມັນຊິຂົມ ລວກທີຫຼັງຢ່າງອື່ນເນາະ ຜັກຢ່າງອື່ນ. ດຽວເຮົາໄປເອົານ້ຳໃສ່ໝໍ້ຕົ້ມກ່ອນ. ດຽວເຮົາລ້າງໝາກແຂ້ງໝາກເຂືອເນາະ. ພໍດີເຮົາລ້າງແລ້ວ ກໍພໍດີນ້ຳເດືອດພໍດີນະ. ໝາກພິກເຮົາຊິໃສ່ບໍ່ຫຼາຍ ເພາະວ່າກິນເຜັດບໍ່ໄດ້. ປົ່ນເຮົາໃສ່ໜ້ອຍໜຶ່ງ ພິກປະມານສອງ ສີ່ ຫົກ ແປດໜ່ວຍ ພິກກິນໄດ້. ຕະໄຄ ໃບບັກກູດ ເຮົາຕຽມພ້ອມໃສ່ຕົ້ມ. ຜັກນີ້ເຮົາໄປລວກ. ງາມ ອາກາດຈອງກໍງາມໆ ລວກກິນກັບປົ່ນນີ້ແຊບໆ. ຕອນນີ້ນ້ຳເດືອດແຮງແລ້ວ ເຮົາໃສ່ເກືອໄປແລ້ວເນາະ ເອົາຜັກລົງເລີຍບາດນີ້ ລວກຜັກກາດຈອງກັບອັນນີ້ກ່ອນ ຜັກມະຫາລວກທີຫຼັງ. ໃສ່ໄປເລີຍ. ດຽວມັນກໍຍຸບລົງນະທຸກຄົນ ເອົາໃສ່. ນີ້ຜັກກາດຈອງເຮົາລວກແລ້ວແລ້ວເນາະ. ເຮົາເອົາຜັກມະຫາເຮົາລົງໄປລວກເລີຍ. ເຮົາລວກບໍ່ໄດ້ເຫິງເນາະ ຜັກມະຫາເຮົາລວກແປັບດຽວກໍເອົາຂຶ້ນໄດ້ເລີຍ ເພາະວ່າຖ້າລວກເປື່ອຍມັນບໍ່ແຊບ. ເຮົາລວກແບບນອກນ້ຳໜ້ອຍໜຶ່ງ ນີ້ໃຫ້ມັນທົ່ວໆກ່ອນ. ເຮົາກໍຊິຂ້າງໝໍ້ຕົ້ມປາຕໍ່ ເຮົາລວກຜັກແລ້ວກ່ອນ. ຢ້ານໝໍ້ຂວ້ຳ. ເຂົ້າເຮົາກໍສຸກແລ້ວເນາະ. ຊຶບ ຊຶບ ຊຶບ. ນີ້ໝໍ້ຕົ້ມເຮົາໃສ່ໃບບັກຂາມລົງໄປ ໃບບັກກູດ ຕະໄຄສອງຫົວ ພິກທີ່ເຮົາຕຽມ. ຫອມແດງ ໂອ້ຍ ຫອມແດງໃສ່ລົງໄປເນາະ. ດຽວໃສ່ນ້ຳປາແດກຈົບເນາະ ເພາະວ່າໃສ່ແຕ່ນ້ຳປາແດກກໍແລ້ວເນາະ. ຕອນເຮົາປົ່ນຈັ່ງເຮົາປຸງເນາະ ຮຽບຮ້ອຍ ແຕ່ໄປຄ້າງໝໍ້. ນ້ຳມັນເດືອດແລ້ວເອົາປາລົງເນາະ ປາເຮົາກໍລ້າງທຳຄວາມສະອາດແລ້ວຮຽບຮ້ອຍ. ນີ້ປາຄໍ່ໃຫຍ່ເຮົາ ເຮົາເຈາະເກັດແລ້ວຮຽບຮ້ອຍເນາະ. ໝໍ້ເຮົາກໍເດືອດແລ້ວ ເອົາປາລົງ ລໍແຕ່ປາມັນສຸກມັນເປື່ອຍແລ້ວຄ່ອຍມາປົ່ນນຳກັນເນາະ. ນີ້ຕົ້ມໄປສັກພັກໜຶ່ງແຫຼະ ແລ້ວຄ່ອຍມາປົ່ນໃຫ້ເບິ່ງເນາະ ມັນຊິເປັນຕາແຊບສ່ຳໃດ. ຕະແດງ ນີ້ເຮົາຕຽມພ້ອມເຄື່ອງປຸງເນາະ ມີລົດດີ ແປ້ງນົວ ແລ້ວກໍນ້ຳຕານ ຕຽມພ້ອມ ເຮົາຊິປົ່ນແລ້ວ. ອັນນີ້ຜັກຫອມເນາະ ເຫຼືອຈາກເຮັດ ໃສ່ແກງຈືດ ຕົ້ນຫອມຜັກຊີແຫຼະ ແຊ່ຕູ້ເຢັນ ບໍ່ໄດ້ໃສ່ຖົງເນາະ ມັນກໍເລີຍຫ່ຽວ ແຕ່ກໍບໍ່ເປັນຫຍັງ ໃຊ້ໄດ້. ຕອນນີ້ປາເຮົາເປື່ອຍແລ້ວເນາະ ສຸກແລ້ວ ດຽວປິດແກັສກ່ອນ. ຮຽບຮ້ອຍ ດຽວເຮົາຊິຕັກອອກມາກ່ອນ. ເອົານ້ຳໃສ່ເຄື່ອງປຸງເຮົາເລີຍນະ. ນີ້ເຮົາຕັກເອົາໝາກພິກກັບອັນຫອມແດງ ເຮົາຕົ້ມນຳກັນກັບປານະ ເອົາອອກມາຕຳໃຫ້ມັນລະອຽດ. ລະວັງເດີ ມັນມີນ້ຳ ລະວັງເອົາເອງເດີ ລະວັງໂພງເຂົ້າຕາ. ເຮົາຕຳໝາກພິກແລ້ວແລ້ວເນາະ ເຮົາກໍຊິມາເອົາປາລົງ ເຮົາກໍຊິເອົາແຕ່ເນື້ອມັນນະ ແຕ່ຊີ້ນມັນ ສ່ວນກະດູກເຮົາບໍ່ເອົາ ຢ້ານມັນບິດ ເພາະມັນສຸກແຮງ ຕ້ອງລະວັງ ຮ້ອນ ຕອນນີ້ຮ້ອນສຸດໆ. ເກັດກະດູກມັນກໍອອກເບິດນະ ມັນຮ້ອນທຸກຄົນ ຕ້ອງຄ່ອຍໆອອກນະ ຮ້ອນແຮງ. ນີ້ຊີ້ນປາ ຮ້ອນ. ດຽວແກະກ່ອນເນາະ. ນີ້ຊີ້ນປາເຮົາເອົາອອກກະດູກຮຽບຮ້ອຍເນາະ ແລ້ວກໍມາປົ່ນ ເອົາແຕ່ຊີ້ນມັນ ປົ່ນກັນກັບເຄື່ອງປຸງທີ່ເຮົາຕຽມໄວ້ນັ້ນແຫຼະ ໃສ່ພ້ອມກັນເລີຍ ແລ້ວກໍຜັກຫອມເນາະ ເທຜັກຫອມລົງໄປ ໃສ່ຫຼາຍໆ ຊິໄດ້ຫອມໆ. ຂາດບໍ່ໄດ້ກໍຄືນ້ຳປາເນາະ ເພາະວ່າເຮົາໃສ່ແຕ່ຕອນຕົ້ມນ້ຳປາແດກ ໃສ່ນ້ຳປາໄປຈັກໜ້ອຍ. ເກືອ ເປັນແປ້ງນົວເຮົາກໍໃສ່ແລ້ວເນາະ. ເຮົາກໍຕຳພໍແຫຼກໆ ແລ້ວກໍແລ້ວເນາະ. ໃສ່ນ້ຳໜ້ອຍນ້ຳຫຼາຍກໍແລ້ວແຕ່ມັກເດີ. ມັກນ້ຳແບບເອາະເຈາະກໍໃສ່ໜ້ອຍໆເນາະ, ມັກນ້ຳຫຼາຍໆກໍໃສ່ໄປເລີຍ. ແຕ່ວ່າມັນແຂງໄປໜ້ອຍ ດຽວຊິເອົານ້ຳມາໃສ່ອີກ ນ້ຳຕົ້ມປານີ້ແຫຼະ. ນີ້ ໜ້າຕາກໍຊິປະມານນີ້ ນ້ຳປົ່ນປາເຮົາ. ເປັນຕາແຊບບໍ່? ດຽວເອົານ້ຳມາໃສ່ນະຈັກໜ່ອຍ. ນີ້ ເອົານ້ຳມາໃສ່ເພີ່ມ. ນ້ຳມັນແຂງໂພດ ມັກແບບນ້ຳຫຼາຍໆຈັກໜ່ອຍເນາະ. ມັກຈ້ຳນ້ຳ. ປົ່ນເຮົາກໍແລ້ວລຽບຮ້ອຍເນາະ ເຮົາປຸງ. ມາເດີ ມາກິນເຂົ້ານຳກັນບັດນີ້. ແລ້ວ ປົ່ນປາຄໍ່. ທີ່ຈິງຢາກກິນປົ່ນປາດຸກແລ້ວເນາະ ແຕ່ບໍ່ມີເນາະ. ມີປາຄໍ່ກໍປົ່ນປາຄໍ່ເອົາ ກໍແຊບຄືກັນນັ້ນແຫຼະ. ໜ້າຕາ ເປັນຕາແຊບບໍ່? ແທ້ໆ ນີ້ປົ່ນເຮົາໜ້າກິນບໍ່? ຂອງກິນກັບກໍພຽບເລີຍ ກິນກັບປົ່ນ ມີໝາກແຕງ ໝາກເຂືອ ຜັກກ້ານຈອງ ຜັກມະຫະ ຫຼືວ່າມະລະຂີ້ນົກນັ້ນເອງ. ມາເດີທຸກຄົນ ມາກິນເຂົ້ານຳກັນແຊບໆ. ຄລິບນີ້ກໍຂໍອຳລາພາຈາກໄປພຽງເທົ່ານີ້ເນາະ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອບໍ່ພາດຄລິບໃໝ່ໆ. ໄປແລ້ວ ສະບາຍດີ.